ຕູ້ມາແນ່ເທື່ອກັນນະ. ໂອ້ ຄືຕູ້ມາຫຼາຍ. ຂຶ້ນມາໜ້ອຍໜຶ່ງ ບໍ່ຫຼາຍກໍ ນິມົນພະຂຶ້ນມາເທິງສາລາໄວ້. ແມ່ອອກ ຍໍມືເບິດທຸກຜູ້ທຸກຄົນເດີ. ເອົາ ຍໍພະພຸດທະຮູບ ນິມົນເພິ່ນຂຶ້ນມາ. ນິມົນ ນິມົນເດີ ນິມົນພະພຸດທະຮູບຂຶ້ນແທ່ນໃຫ້ຈະເລີນຮຸ່ງເຮືອງວັດວາອາລາມສະຖານທີ່ນີ້ນະ ກໍໄດ້ເນາະ ຈະເລີນຮຸ່ງເຮືອງເດີ. ໄດ້ແລ້ວ ທ່ຽງງາມແລ້ວ. ໂອ້ ພະພຸດທະຮູບກໍອົງງາມເນາະ. ລຸກໂຈໄກ່ໄປຊ່ອຍກັນນະ. ດຽວຈັບໄວ້ກ່ອນ ຕູ້ ຈັບໄວ້ກ່ອນ. ພະພຸດທະຮູບນີ້ກໍຄືຜູ້ຊາຍແທ້ໆເລີຍເນາະ. ເອົາ ຍົກມື ສາທຸ ສາທຸ ສາທຸ. ເອົາເພິ່ນຂຶ້ນແທ່ນ ເອົາອວຍມາ ອວຍກ່ອນ ອວຍ. ໂອ້ ງາມ ງາມ ແບບພະເຈົ້າອົງຕື້ເດີ. ເພ ເພ ລົງໃຕ້ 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 ຊ່ວຍກັນ ຊ່ວຍກັນ. ເອົາລົງໃຕ້ ເອົາລົງໃຕ້ ຄ່ອຍໆ ຢູ່ເບິ່ງໄດ້ນີ້ ມືໄດ້ ແມ່ງອກຕອດໄດ້ ໄດ້ບໍ່? ບໍ່ໄດ້ ເບິ່ງ ເບິ່ງ ຄົນໄປຈັ່ງໃດ? ທາງຫຼັງ ທາງຫຼັງ ທາງຫຼັງເດ້ ພຽງບໍ່? ງາມ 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 ງາມ. ນີ້ ນີ້ ອັນນີ້ເອົາໄວ້ທາງໜ້ານີ້ ພະພຸດທະຮູບອົງນ້ອຍເພິ່ນເອົາໄວ້ທາງໜ້າ. ຄືພໍ່ມາຈັບໃສ່ ໄອ້ຕູ້ແລ້ວຂຶ້ນມາ ມາຈັບພະພຸດທະຮູບໃສ່ໜ້ອຍ ອຽງໃສ່ນຳກັນ. ຕູ້ນີ້ກໍໄດ້ ເອົາໃສ່ ເອົາໃສ່ ເອົາຕັ້ງ ຕັ້ງເລີຍໂລດ. ຕັ້ງລຽງ ລຽງທາງຫຼັງຫັ້ນ ແລ້ວເອົາສີມາຂຽນຊື່ໃສ່ເດີ ໃຜເປັນເຈົ້າພາບ. ເອົາຊື່ໃສ່ແດ່ ໃຫ້ເພິ່ນເຫັນ ບໍ່ແມ່ນວ່າຊິຢາກໄດ້ຊື່ໄດ້ສຽງດອກ ແຕ່ໃຫ້ໄປຮູ້ວ່າຜູ້ໃດສ້າງ. ນ້ອຍຜ່ານໄປ 2-3,000 ປີ ເຂົາມາຖາມຫາຜູ້ສ້າງ ບໍ່ຮູ້ເດ້ ນະ. ນັ້ນ ແລ້ວກໍໃຫ້ຍານັ້ນເພິ່ນ ຍາສໍເພິ່ນເອົາອັນນັ້ນເນາະ ແປ້ນມາຮອງໃສ່. ຖ່າຍເພິ່ນແດ່ ໂອ້ ເພິ່ນບໍ່ທັນໄດ້ ໂອ້ ນີ້ນອນ ໂອ້ ນີ້ນອນນີ້ ນອນທາງໜ້າ ນອນກອມມອງຫຼັງ. ທ່ານພະອົງນ້ອຍ ທ່ານສອງເບື້ອງ ເອົາອັນນີ້ມາອີກນີ້ ອັນນັ້ນ ຄັນບໍ່ມີນີ້ ເອົາມາແທນ. ເອົາຄັນ